ເອົ້າ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ອີກເດີ. ຂ້າພະເຈົ້າມີເລື່ອງເລົ່າມາເລົ່າສູ່ພີ່ສູ່ນ້ອງຟັງເນາະ ກ່ຽວກັບບ້ານເກີດຂອງຂ້າພະເຈົ້າເອງເນາະ. ຂ້າພະເຈົ້າເກີດຢູ່ບ້ານສະໂລໃຫຍ່ ແຕ່ວ່າຢູ່ຄຸ້ມນາໂພນຄຳພີ່ນ້ອງ. ແຕ່ວ່າຂ້າພະເຈົ້າຊິເລົ່າເລື່ອງທີ່ຂ້າພະເຈົ້າເກີດ ແລະ ໃຫຍ່ມານະ ເລື່ອງຊີວິດການເປັນຢູ່ຂອງພີ່ນ້ອງຊາວບ້ານສະໂລໃຫຍ່ ແລະ ໂດຍສະເພາະຄຸ້ມນາໂພນຄຳເຮົາເນາະ. ຂ້າພະເຈົ້າຊິເລົ່າໃຫ້ພີ່ໃຫ້ນ້ອງຟັງວ່າຊະ ບ້ານສະໂລໃຫຍ່ເຮົາ ຄຸ້ມນາໂພນຄຳເຮົານີ້ນະພີ່ນ້ອງ ມີມູນເຊື້ອຢູ່ໝັ້ນມາແຕ່ດຶກດຳບັນພີ່ນ້ອງ ແລ້ວກໍມີຄວາມສະໝານສາມັກຄີກັນ ແລະ ໂດຍສະເພາະອາຊີບພີ່ນ້ອງຊາວບ້ານສະໂລໃຫຍ່ນະພີ່ນ້ອງ ປູກຝັງ ແລະ ລ້ຽງສັດ ແລະ ໂດຍສະເພາະເຮັດນາ ເປັນຫຼັກໆ ວ່າຊັ້ນຊະ. ຕໍ່ໆມາແລ້ວກໍປູກພືດຂາຍ ສົ່ງອອກທ້ອງຕະຫຼາດ ແຕ່ລະຕະຫຼາດແມ່ນຊິເຫັນດອກ ພີ່ນ້ອງບ້ານສະໂລໃຫຍ່ສົ່ງຂາຍພາຍໃນເມືອງຊະນະສົມບູນກ່ອນ ນອກຈາກນັ້ນກໍສົ່ງອອກໄປຕ່າງເມືອງ ແລ້ວກໍມີບາງສ່ວນກໍສົ່ງໄປຕ່າງແຂວງພີ່ນ້ອງ ໂດຍສະເພາະແມ່ນການກະເສດພີ່ນ້ອງ ແລ້ວປູກຝັງລ້ຽງສັດນີ້ພີ່ນ້ອງ ອັນຊາວບ້ານສະໂລໃຫຍ່ເຮົາເປັນອາຊີບຫຼັກໆ ຜະລິດທາງດ້ານການກະເສດ ອັນຂາຍເພື່ອສ້າງເສດຖະກິດຄອບຄົວ ເພື່ອເປັນລາຍໄດ້ໝູນໃຊ້ໃນຄອບຄົວວ່າຊະ. ອັນນັ້ນ ຊາວບ້ານສະໂລໃຫຍ່ເຮົາມີມູນເຊື້ອຢູ່ໝັ້ນ ຕາມຂ້າພະເຈົ້າເຫັນຕັ້ງແຕ່ຍັງນ້ອຍ ອັນມານະພີ່ນ້ອງ. ອັນນັ້ນຄືລຸ້ນພໍ່ເຖົ້າແມ່ເຖົ້າແຕ່ກີ້ນະ ເພິ່ນສະໝານສາມັກຄີກັນພີ່ນ້ອງ ໂດຍສະເພາະແມ່ນອັນສ້າງວັດສ້າງວານີ້ນະ ສ້າງ ແປງ ສ້າງບ້ານແປງເມືອງຕ່າງໆນີ້ ຂ້າພະເຈົ້າໄດ້ເຫັນກັບຕາວ່າ ອັນນັ້ນລຸ້ນພໍ່ເຖົ້າແມ່ເຖົ້າເຮົາຫັ້ນນະ ນຳພາລູກຫຼານສ້າງບ້ານແປງເມືອງ ໂດຍສະເພາະແມ່ນວັດວາສາສະໜານະ. ຍົກຕົວຢ່າງເນາະ ຄືຫໍແຈກ ແຕ່ຂ້າພະເຈົ້າໄດ້ຍິນອີ່ແມ່ນະ ອີ່ແມ່ເລົ່າສູ່ຟັງວ່າ ຫໍແຈກ ອັນເພິ່ນໃຊ້ປັດຈຸບັນນີ້ນະ ໂຄງສ້າງຕ່າງໆ ເພິ່ນເຮັດດ້ວຍໄມ້ຂະໜາດໃຫຍ່ເລີຍພີ່ນ້ອງ ໂດຍບໍ່ໄດ້ໃຊ້ແຮງລົດແຮງຫຍັງ ມີແຕ່ໃຊ້ແຮງປະຊາຊົນ ເຮັດໂຄງສ້າງຂະໜາດໃຫຍ່ເລີຍ. ໄມ້ນີ້ແມ່ນໄມ້ຂະໜາດດີເລີຍພີ່ນ້ອງ ມີແຕ່ໄມ້ດູ່ລະດັບອັນໃຫຍ່ໆນະພີ່ນ້ອງ ກໍຈັກໜາເທົ່າໃດຂ້າພະເຈົ້າກໍຮູ້ ສ່ຳຄືສ່ຳຄາງນີ້ ເຫຼັກນ້ອຍສ່ຳໜຶ່ງນີ້ກໍປອດບໍ່ຢາກຫຸ້ມພຸ້ນແຫຼະ. ແມ່ນເພິ່ນໃຊ້ແຮງງານຄົນໂດຍສະເພາະໂລດວ່າຊະ. ອັນນີ້ຄືໃຫ້ເຮົາເຫັນນຳກັນວ່າ ຄວາມສາມັກຄີ ຄວາມອົດທົນ ພາກພຽນພະຍາຍາມ ອັນຊາວບ້ານສະໂລໃຫຍ່ເຮົາ ຄືໃຫ້ເຫັນວັດວາສາສະໜາກ່ອນວ່າ ເພິ່ນລຸ້ນພໍ່ເຖົ້າແມ່ເຖົ້ານະ ລຸ້ນດຶກດຳບັນ ເພິ່ນນຳພາລູກຫຼານມາເປັນລຸ້ນເປັນລຸ້ນເປັນລຸ້ນມາວ່າໃຫ້ມີຄວາມສະໝານສາມັກຄີສ່ຳໃດເນາະ ພີ່ນ້ອງເນາະ. ບັດນີ້ລູກຫຼານລຸ້ນຕໍ່ໆມາກໍໄດ້ມູນເຊື້ອເລີຍພີ່ນ້ອງ ໄດ້ມູນເຊື້ອຄວາມສາມັກຄີ ຫ້າວຫັນ ແລ້ວກໍພັດທະນາບ້ານເມືອງ ຟັງຄວາມການຈັດຕັ້ງ ແລ້ວກໍແກນນຳຂອງບ້ານຫັ້ນນະ ແລ້ວກໍສ້າງບ້ານແປງເມືອງມາເທົ່າປັດຈຸບັນນີ້ເນາະ. ຕົກມາໃນປັດຈຸບັນນີ້ນະ ບ້ານສະໂລໃຫຍ່ເຮົານະ ຄຸ້ມນາໂພນຄຳເຮົາຫັ້ນ ກໍຖືວ່າພັດທະນາໄປ ອັນແບບກະໂດດຂັ້ນພີ່ນ້ອງ ແບບກະໂດດຂັ້ນເລີຍ. ໜຶ່ງ ພັດທະນາເລື່ອງໃດລະ? ໜຶ່ງ ກໍຄືຂ້າພະເຈົ້າເວົ້າແຫຼະ ເລື່ອງວັດວາສາສະໜາກ່ອນ. ວັດວາສາສະໜານີ້ກໍຖືວ່າໄປຂັ້ນຕອນອັນດີພໍສົມຄວນພີ່ນ້ອງເດີ ພີ່ນ້ອງເດີ. ຖ້າວ່າພີ່ນ້ອງມາຢາມຊາວບ້ານສະໂລໃຫຍ່ເຮົາ ຄຸ້ມນາໂພນຄຳ ມັນກໍເຫັນວ່າເພິ່ນກ້າວໜ້າສ່ຳໃດທາງດ້ານສາສະໜາວ່າຊະ. ບັດນີ້ທາງດ້ານພັດທະນາບ້ານເມືອງວ່າຊະ ແລະ ໜຶ່ງ ເພິ່ນພັດທະນາເລື່ອງໃດ ເລື່ອງເສັ້ນທາງພີ່ນ້ອງ ເສັ້ນທາງ ເສັ້ນທາງນີ້ເພິ່ນຊິເລີ່ມຈາກຈຸດໃດກ່ອນພີ່ນ້ອງ ຄືຂົວຂ້າມພີ່ນ້ອງ ຂົວຂ້າມນີ້ບ່ອນໃດວ່າຍາກ ໄປມາຫາສູ່ລະຫວ່າງບ້ານຕໍ່ບ້ານມັນຍາກວ່າຊັ້ນຊະ ລະຫວ່າງຄຸ້ມຕໍ່ຄຸ້ມຍາກນີ້ ແກນນຳຂອງບ້ານຫັ້ນນະ ຫຼືວ່າພໍ່ບ້ານກໍວ່າໄດ້ນະ ຫຼືວ່າການຈັດຕັ້ງຕ່າງໆນະ ເພິ່ນໄດ້ລວມກັນຢູ່ໃນຄະນະນະ ແລ້ວກໍນຳພາລູກບ້ານພັດທະນາບ້ານເມືອງວ່າຊະ ກໍເຖິງວ່າທີ່ເປັນມູນຄ່າສູງສ່ຳໃດກໍຢ່າວ່າຊະ ເພິ່ນກໍພະຍາຍາມຮິບໂຮມນຳທຸກຂັ້ນທຸກຕອນວ່າຊະ ທຸກໜ່ວຍ ທຸກມຸມ ເຮັດທັງໄປແຜ່ ໄປຂໍນຳທຸກໜ່ວຍງານ ເພື່ອຮິບໂຮມຫຼາຍໆປີ ແລ້ວກໍມາສ້າງຂົວຂ້າມ ໂດຍສະເພາະແມ່ນເບື້ອງຕົ້ນແມ່ນຂ້າມລະຫວ່າງບ້ານໃຕ້ກັບບ້ານເໜືອນີ້ນະ ອັນເພິ່ນກໍເຮັດກໍປະມານ 2-3 ປີ ກໍຖືວ່າໂອເຄເລີຍແລ້ວວ່າຊະ ກໍມູນຄ່າຫຼາຍຮ້ອຍລ້ານ ອັນນີ້ຂັ້ນທຳອິດວ່າຊະ ໃຫ້ເຫັນວ່າຄວາມສະໝານສາມັກຄີ ຄວາມອົດທົນ ຄວາມຮັກຄວາມແພງກັນຢູ່ໃນບ້ານໂຕໃຫຍ່ ຄຸ້ມນາໂພນຄຳເຮົາເນາະ ພີ່ນ້ອງເນາະ. ອັນນີ້ຄືຂົວຂ້າມລະຫວ່າງຄຸ້ມຕໍ່ຄຸ້ມແລ້ວວ່າຊະ ແຕ່ວ່າມູນຄ່າຫຼາຍຮ້ອຍລ້ານ ແລະກໍສົມທົບກັບພາກ ອັນລັດເຮົາວ່າຊະ ເປັນຜູ້ຊີ້ທິດເຍືອງທາງວ່າຊະ ອັນນີ້ຄືຂັ້ນເບື້ອງຕົ້ນວ່າຊະ. ບາດນີ້ຂັ້ນທີສອງວ່າຊະ ຄືເສັ້ນທາງຕ່າງໆນະ ລະຫວ່າງໃຫ້ພີ່ນ້ອງໄປບໍ່ສະດວກສະບາຍນະ ແກນນຳຂອງບ້ານເພິ່ນກໍໄດ້ນຳພາລູກຫຼານຢູ່ໃນບ້ານຫັ້ນແຫຼະ ໃຫ້ມີຄວາມສາມັກຄີກັນ ເພື່ອພັດທະນາເສັ້ນທາງ ບ່ອນໃດເປ່ເພຕ່າງໆ ເພິ່ນກໍນຳພາເອົາຫີນເທປູລົງມາໃສ່ວ່າຊະ ໂດຍທີ່ບໍ່ເສຍຫຼາຍເຫື່ອແຮງອີ່ຫຍັງວ່າຊະ. ອັນນີ້ຂັ້ນເພື່ອໃຫ້ລູກຫຼານໄປສະດວກສະບາຍໃນການໄປຄ້າໄປຂາຍ ໄປມາຫາສູ່ລະຫວ່າງບ້ານຕໍ່ບ້ານນີ້ ກໍຖືວ່າໂອເຄເລີຍເນາະ. ບາດນີ້ຂັ້ນຕອນທີສາມ ບາດນີ້ ຂົວຂ້າມລະຫວ່າງບ້ານຕໍ່ບ້ານ ລະຫວ່າງບ້ານກຽງກອກກັບບ້ານສະໂລໃຫຍ່ນີ້ ເປັນຫ້ວຍຂະໜາດໃຫຍ່ພີ່ນ້ອງ ເປັນຫ້ວຍຂະໜາດໃຫຍ່. ອັນນີ້ກໍເປັນບົດພິສູດອັນໜຶ່ງວ່າ ອັນຄວາມແຂງແກ່ນນະ ຄວາມສະໝານສາມັກຄີ ແລະ ຄວາມພາກພຽນພະຍາຍາມ ຄວາມບຸກບືນວ່າຊະ ການຈັດຕັ້ງຂອງບ້ານບວກກັບອັນພາກລັດເຮົານີ້ນະ ເມືອງເຮົານີ້ນະ ແລ້ວກໍສົມທົບລະຫວ່າງບ້ານກັບເມືອງ ລະຫວ່າງບ້ານກັບປະຊາຊົນ ອັນສາມຂັ້ນສາມຕອນນີ້ນະ ແລ້ວກໍເພິ່ນກໍເຮັດສຳເລັດໜ້າທີ່ຈົນໄດ້ຄວາມພາກພຽນພະຍາຍາມນະ ແຕ່ວ່າເພິ່ນກໍບຸກກະບືນເອົາ ເກັບເອົາທຶນ ເອົາກ້ອນເງິນ ເອົາທຶນນີ້ລະ ມາກໍ່ສ້າງທຸກຈຸດທຸກບ່ອນ ຮິບໂຮມທຸກໜ່ວຍງານວ່າຊະ ອັນເກັບນຳປະຊາຊົນແດ່ ແລ້ວຂໍນຳ ແລ້ວກໍໄປຂໍຄວາມຊ່ວຍເຫຼືອຈາກພີ່ຈາກນ້ອງ ທຸກກົມກອງ ທຸກຂັ້ນທຸກຕອນວ່າຊະ ກໍມາຮິບໂຮມເປັນເງິນກ້ອນມະຫາສານ ເພື່ອສ້າງສະພານຂ້າມ ສ້າງຂົວຂ້າມຫ້ວຍ ທີ່ຕາມຂ້າພະເຈົ້າໄດ້ ກໍບໍ່ຮູ້ວ່າເພິ່ນຊິໂຄງການຈັກປີ ກໍປະມານ 2-3 ປີ ກໍຖືວ່າສຳເລັດເລີຍວ່າຊັ້ນ ເພິ່ນກໍວ່າເປີດໃຊ້ປີ 2024 ນີ້ລະ ຫຼືວ່າ 2024 ຕໍ່ໃສ່ປີ 2025 ນີ້ ຖືວ່າຂົວຂ້າມລະຫວ່າງສະໂລໃຫຍ່ກັບກຽງກອກນີ້ ກໍຖືວ່າແລ້ວ 100 ເປີເຊັນພີ່ນ້ອງ ແຕ່ວ່າລົດກໍຂະໜາດກາງນະ ຖືວ່າໄປມາສະດວກສະບາຍໄດ້ ໄປມາສະດວກສະບາຍໄດ້ເລີຍພີ່ນ້ອງ. ອັນນີ້ໃຫ້ເຫັນມູນເຊື້ອລະຫວ່າງຄວາມອົດທົນ ຄວາມດຸໝັ່ນ ຄວາມພາກພຽນພະຍາຍາມຂອງຊາວບ້ານສະໂລໃຫຍ່ ນາໂພນຄຳເຮົາພີ່ນ້ອງເດີ ພີ່ນ້ອງເດີ. ອັນໂດຍສະເພາະວ່າຊະ ຄືມັກຫົວໃຈພີ່ນ້ອງສະໂລໃຫຍ່ປະບໍ່ໄດ້ ຄືການກະເສດພີ່ນ້ອງ ການກະເສດວ່າຊະ ຄືປູກຝັງລ້ຽງສັດພີ່ນ້ອງ ຄືການກະເສດຢູ່ບ້ານສະໂລໃຫຍ່ ຄຸ້ມນາໂພນຄຳນະພີ່ນ້ອງ ແມ່ນຫຼັກໆນີ້ແມ່ນປອດສານພິດພີ່ນ້ອງ. ສ່ວນຫຼາຍພິຖີຊາວບ້ານຕ່າງໆນະ ເຮັດການກະເສດນີ້ແມ່ນປູກນຳແຄມເຊຕ່າງໆນະ ໝາກແຂ້ງໝາກເຂືອ ຜັກຫຍ້າຕ່າງໆນະ ແມ່ນບໍ່ໄດ້ໃຊ້ສານເຄມີພີ່ນ້ອງ. ແມ່ນບໍ່ໄດ້ໃຊ້ສານເຄມີ ແມ່ນ ອັນນີ້ຂ້າພະເຈົ້າຄອນເຟີມເລີຍວ່າ ປອດສານພິດແນ່ນອນ ວ່າຊະ ແນ່ນອນເດີພີ່ນ້ອງເດີ. ອັນ ຖ້າວ່າພີ່ນ້ອງມາຢາມບ້ານສະໂນໃຫຍ່ ກຸ່ມນາໂພນຄຳ ຊິເຫັນດອກ ອັນ ບ່ອນເພິ່ນເຮັດການກະເສດນະ ຢູ່ຕາມແມ່ນ້ຳລຳເຊຕ່າງໆນະ ເປັນຜັກ ພືດຜັກຕ່າງໆຫັ້ນນະ ເປັນໝາກແຂ້ງໝາກເຂືອ ເປັນພືດຜັກຕ່າງໆນະ ເພິ່ນບໍ່ໄດ້ໃຊ້ສານເຄມີພີ່ນ້ອງ ເພິ່ນນຳໃຊ້ ອັນ ຝຸ່ນທຳມະຊາດ ເອົາມາເປັນວິຖີຊາວບ້ານ ເປັນ ອັນ ໃນເຂົ້າໃນການກະເສດນະພີ່ນ້ອງ. ອັນນີ້ຄືມັກເຂົ້າໃຈຂອງພີ່ນ້ອງສະໂນໃຫຍ່ ບ້ານນາໂພນຄຳເຮົາເດີພີ່ນ້ອງເດີ. ອັນນີ້ນອກຈາກນັ້ນ ຢູ່ບ້ານສະໂນໃຫຍ່ເຮົານີ້ນະພີ່ນ້ອງ ອັນ ກໍມີແຫຼ່ງທ່ອງທ່ຽວເດ້ພີ່ນ້ອງ ມີແຫຼ່ງທ່ອງທ່ຽວ. ໜຶ່ງ ຕາມແມ່ນ້ຳລຳເຊນີ້ກໍມີເກາະມີລອນ ແລ້ວກໍມີນ້ຳຕົກຕາດ ຂະໜາດນ້ອຍ ຂະໜາດໃຫຍ່ກໍມີພີ່ນ້ອງເດີ. ມີເກາະມີລອນ ມີບ່ອນຫາປາ ມີບ່ອນພັກຜ່ອນຍາມຮ້ອນນະ. ແຕ່ຄາວຍັງນ້ອຍແຕ່ກີ້ ຂ້າພະເຈົ້າເຄີຍໄປຕຶກແຫໃສ່ມອງ ແລ້ວກໍໄປນອນຢູ່ເກາະຢູ່ລອນ ແລ້ວກໍຢາມມອງເຜົາກິນໃນ ປີ້ງກິນຢູ່ໃນເກາະໃນລອນຫັ້ນນະ ມ່ວນພີ່ນ້ອງ ມ່ວນ. ອັນນີ້ຄືວິຖີຊາວບ້ານເຮົາ ວິຖີບ້ານເກີດເມືອງນອນເຮົາເນາະ ພີ່ນ້ອງເນາະ. ບາດນີ້ສອງ ນອກຈາກນັ້ນກໍມີແຫຼ່ງທ່ອງທ່ຽວຂະໜາດໃຫຍ່ ຄືແຫຼ່ງທ່ອງທ່ຽວນ້ຳຫ້ວຍປາຫຼາຍເຮົາ ຄືນ້ຳຫ້ວຍປາຫຼາຍນະ ກໍນ້ຳຕົກຕາດແຊໃຫຍ່ ບ່ອນພັກຜ່ອນ ແກ້ງທາງລົດ ແກ້ງຫີນຕັ້ງເຮົາຫັ້ນນະພີ່ນ້ອງ. ອັນນີ້ຄືບ່ອນອຸດົມສົມບູນທີ່ສຸດ ລະຫວ່າງບ້ານຕໍ່ບ້ານ ລະຫວ່າງບ້ານສະໂນໃຫຍ່ກັບບ້ານປາຫຼາຍເນາະ ພີ່ນ້ອງເນາະ. ຜູ້ໃດໄລ່ໄປເຫັນວ່າຄວາມອຸດົມສົມບູນ ຄວາມລະບົບນິເວດອັນພໍພຽງນະພີ່ນ້ອງ. ຜູ້ໃດໄດ້ເຫັນແລ້ວກໍຊິຕິດໃຈ ແລ້ວກໍຢາກຊິໄປອີກ ວ່າຊະເນາະ ພີ່ນ້ອງເນາະ. ແລ້ວກໍຊາວບ້ານສະໂນໃຫຍ່ ກຸ່ມນາໂພນຄຳເຮົານີ້ກໍມີແຕ່ຮອຍຍິ້ມ ມີແຕ່ຜູ້ທີ່ອັນນັ້ນ ມີຄວາມເບີກບານມ່ວນຊື່ນ ວ່າຊະ ອັນ ເຖິງການຈັດຕັ້ງ ເຖິງສະຫະພັນຍິງຕ່າງໆຫັ້ນນະພີ່ນ້ອງ. ມີແຕ່ອັນຮອຍຍິ້ມຕ້ອນຮັບແຂກຕ່າງບ້ານຕ່າງເມືອງເຂົ້າມາຢາມພີ່ນ້ອງສະໂນນາໂພນຄຳຫັ້ນນະ ເດີພີ່ນ້ອງເດີ. ຖ້າພີ່ນ້ອງຜູ້ໃດບໍ່ເຄີຍໄປນະ ບ້ານສະໂນໃຫຍ່ ກໍລອງໄປເບິ່ງວ່າ ເຫັນຄວາມອຸດົມສົມບູນ ແລ້ວກໍຄວາມເບີກບານມ່ວນຊື່ນຕ່າງໆ ຢູ່ໃນບ້ານນະ ເດີພີ່ນ້ອງເດີ. ເຊີນອັນໄປຢາມພີ່ນ້ອງຊາວບ້ານສະໂນໃຫຍ່ ບ້ານນາໂພນຄຳເຮົາ. ເຖິງວ່າບ້ານນອກຢູ່ ແຕ່ວ່າເຂົ້າໄປຫັ້ນກໍມີບ່ອນທ່ອງທ່ຽວ ມີບ່ອນສິ່ງທີ່ພີ່ນ້ອງບໍ່ເຫັນນັ້ນລະ ອັນຫຼາກຫຼາຍວ່າຊະ ລະບົບທຳມະຊາດ ອາກາດ ແລ້ວກໍປອດສານພິດດີພີ່ນ້ອງເດີ ພີ່ນ້ອງເດີ. ຂ້າພະເຈົ້າກໍມີເລື່ອງເລົ່າສູ່ພີ່ສູ່ນ້ອງຟັງກໍພຽງສ່ຳນີ້ແຫຼະພີ່ນ້ອງ. ກໍຂໍຝາກອັນຊ່ອງຄຳພູອ່ອນ ມະນີວົງເດີພີ່ນ້ອງເດີ. ອັນຂໍເປັນແຮງໃຈໃຫ້ແດ່ ອັນພີ່ນ້ອງ FC ນະ ຜູ້ໃດຕິດຕາມຄລິບຄຳພູອ່ອນ ມະນີວົງ ກໍຂໍໃຫ້ໂຊກໃຫ້ໝານ ແລ້ວກໍໃຫ້ຢູ່ດີມີແຮງເດີພີ່ນ້ອງ. ແຕ່ວ່າຂ້າພະເຈົ້າບັນຍາຍໄປເລື່ອງບ້ານເກີດເມືອງນອນຂອງຂ້າພະເຈົ້າ ຢູ່ບ້ານສະໂນໃຫຍ່ ກຸ່ມນາໂພນຄຳເຮົາ ແລະ ພີ່ນ້ອງຜູ້ໃດໄດ້ໄປຢາມຊາວບ້ານສະໂນໃຫຍ່ເຮົານີ້ກໍເຫັນວ່າຄວາມຮັກແພງ ຄວາມອຸດົມສົມບູນຂອງເຮົາ ຂອງບ້ານເກີດເມືອງນອນຂອງຂ້າພະເຈົ້ານະ. ລອງໄປເບິ່ງພີ່ນ້ອງ ລອງໄປເບິ່ງ ແຕ່ຢັ້ງຢືນວ່າມີຄວາມສຸກອີ່ຫຼີພີ່ນ້ອງເນາະ ພີ່ນ້ອງເນາະ. ຊິຈົບລົງພຽງເທົ່ານີ້ລະ. ຂໍຂອບໃຈເດີພີ່ນ້ອງເດີ ຜູ້ໃດຕິດຕາມຄລິບເນາະ. ຂອບໃຈຫຼາຍພີ່ນ້ອງ.